ມາຕໍ່ກັນທີ່ຂ່າວ ຫຼາຍພາກສ່ວນໄດ້ນຳເອົາຜະລິດຕະພັນສິນຄ້າມາວາງຂາຍໃນງານສະເຫຼີມສະຫຼອງໜ່ວຍແກ້ວຄົບຮອບ 10 ປີ ແລະ ງານກິດຈະກຳການທ່ອງທ່ຽວລາວ 2018. ການກະກຽມບັນດາກິດຈະກຳຕ່າງໆ ໃນການສະເຫຼີມສະຫຼອງໜ່ວຍແກ້ວຫຼັກເມືອງຄົບຮອບ 10 ປີ ແລະ ງານກິດຈະກຳການທ່ອງທ່ຽວລາວ 2018 ທີ່ຈະຈັດຂຶ້ນໃນມໍ່ໆນີ້, ບັນດາອະນຸກຳມະການຮັບຜິດຊອບ ຫຼື ພະແນກການກ່ຽວຂ້ອງກໍໄດ້ເອົາໃຈໃສ່ກະກຽມບັນດາໜ້າວຽກ ແລະ ກິດຈະກຳຂອງຕົນດ້ວຍຄວາມຮັບຜິດຊອບສູງ ເພື່ອໃຫ້ວຽກງານດັ່ງກ່າວມີບັນຍາກາດຄຶກຄື້ນມ່ວນຊື່ນ ແລະ ຫຼາກຫຼາຍສີສັນທາງດ້ານຂະບວນການ. ທ່ານປະລິນຍາເອກ ບຸນວິໄສ ກົງປາລີ ວ່າການຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ໄດ້ເວົ້າວ່າ ສຳລັບພະແນກຂອງຕົນແມ່ນໄດ້ເອົາໃຈໃສ່ປຸກລະດົມຊຸກຍູ້ບັນດາບໍລິສັດ, ຫົວໜ່ວຍທຸລະກິດ ແລະ ຜູ້ປະກອບການຕ່າງໆ ເພື່ອນຳເອົາຜະລິດຕະພັນສິນຄ້າມາວາງສະແດງຂາຍ ແລະ ພ້ອມທັງມີການປະກວດອາຫານພື້ນເມືອງໃນງານດັ່ງກ່າວ. ໃນລາຍການລະອຽດມີດັ່ງນີ້ເນາະ, ໜຶ່ງ ຜະລິດຕະພັນຜ້າແພ ມີຜ້າໄໝ, ຜ້າຝ້າຍ ແລະ ຜ້າແພພື້ນເມືອງຂອງສາມເມືອງຄື ຊຳເໜືອ, ສົບເບົາ, ວຽງໄຊ ແລະ ຊຽງຄໍ້. ສອງ ມີຜະລິດຕະພັນເຄື່ອງປ່າຂອງດົງ, ຫັດຖະກຳຈັກສານ, ຫວາຍ ແລະ ໄມ້ປ່ອງ ຂອງເມືອງຊຳເໜືອ, ເມືອງວຽງໄຊ ແລະ ເມືອງສົບເບົາ. ສາມ ຜະລິດຕະພັນວັດທະນະທຳ ແກະສະຫຼັກໄມ້ຈິງຂອງກຸ່ມເຟີນີເຈີເມືອງຮ້ຽມ. ສີ່ ຜະລິດຕະພັນກະສິກຳ, ຜະລິດຕະພັນໂພໄຊວາຍຂອງເມືອງວຽງໄຊ, ກຸ່ມຜະລິດກະສິກຳອິນຊີສະອາດຂອງເມືອງຮ້ຽມ ແລະ ກຸ່ມຜະລິດແຈ້ພັນປີຂອງເມືອງຊອນ. ນັ້ນຄືບັນດາຫົວໜ່ວຍຂອງທຸລະກິດເນາະ ແລະ ຜູ້ປະກອບການນັ້ນ. ສຳລັບກຸ່ມເປົ້າໝາຍການແຕ່ງອາຫານໃນຄັ້ງນີ້ເນາະ ທາງພະແນກອຸດສາຫະກຳການຄ້າ ກໍໄດ້ສະເໜີແຈ້ງເຊີນບັນດາເມືອງ 10 ເມືອງ ເພື່ອມາເຂົ້າຮ່ວມໃນການຈັດຕັ້ງກຸ່ມ ຖືວ່າໄດ້ມີການດຳເນີນກະກຽມເພື່ອຈັດແຕ່ງໃນຕະຂາບແລງຂອງວັນທີ 18 ເນາະ. ພ້ອມນີ້ ຄະນະຮັບຜິດຊອບງານບຸນຍັງໄດ້ເຊີນຊວນບັນດາບໍລິສັດ, ຫົວໜ່ວຍທຸລະກິດ, ຫ້າງຮ້ານຕ່າງໆ ເຂົ້າມາມີສ່ວນຮ່ວມໃນການໂຄສະນາສິນຄ້າ ມີເຈັດຫົວໜ່ວຍຄື ອາເລໂມບາຍ, ETL ມະຫາຊົນ, ລາວໂທລະຄົມ, ທະນາຄານຮ່ວມພັດທະນາລາວ ຫຼື JDB, ທະນາຄານການຄ້າຕ່າງປະເທດ, ຢູນິເທວ ແລະ ຫົວໜ່ວຍຂາຍຕົ້ນໄມ້. ທ່ານປະລິນຍາເອກ ບຸນວິໄສ ກົງປາລີ ຍັງເວົ້າຕື່ມອີກວ່າ ສຳລັບການນຳເອົາບັນດາປະເພດສິນຄ້າມາວາງຂາຍໃນງານສະເຫຼີມສະຫຼອງໜ່ວຍແກ້ວສວນແກ້ວຫຼັກເມືອງຄົບຮອບ 10 ປີ ແລະ ງານກິດຈະກຳການທ່ອງທ່ຽວລາວ 2018 ໃນຄັ້ງນີ້, ທາງພະແນກອຸດສາຫະກຳ ແລະ ການຄ້າແຂວງ ກໍໄດ້ສະເໜີໃຫ້ການນຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງຍົກເວັ້ນພາສີອາກອນສິນຄ້າປະເພດຕ່າງໆ ເພື່ອເຮັດໃຫ້ຜະລິດຕະພັນສິນຄ້າປະເພດຕ່າງໆມີຄຸນນະພາບ, ລາຄາເໝາະສົມ, ພ້ອມທັງຖືກຕ້ອງຕາມລະບຽບກົດໝາຍ, ທັງເປັນການຍົກລະດັບຄຸນນະພາບຂອງປະເພດສິນຄ້າ ແລະ ປົກປ້ອງຜູ້ຊົມເຊີຍໄດ້ຊື້ສິນຄ້າສົມກັບລາຄາ. ທ່ານຍັງເວົ້າຕື່ມອີກວ່າ ທາງເຈົ້າໜ້າທີ່ການຄ້າຂັ້ນແຂວງ ຈະເອົາໃຈໃສ່ຄຸ້ມຄອງ, ຕິດຕາມ ແລະ ກວດກາສິນຄ້າທຸກປະເພດຢ່າງໃກ້ຊິດຕື່ມອີກ. ຢູ່ໃນງານບຸນແກ້ວຫຼັກເມືອງຄົບຮອບ 10 ປີ ແລະ ກະຕິດພັນກັບງານຕະຫຼາດນັດ ແລະ ວາງສະແດງສິນຄ້ານີ້ເນາະ, ທາງເຈົ້າໜ້າທີ່ການຄ້າພວກເຮົາກໍໄດ້ເອົາໃຈໃສ່ໃນການຄຸ້ມຄອງ, ໃນການຕິດຕາມກວດກາ, ໂດຍສະເພາະແມ່ນສິນຄ້າ ຄຸນນະພາບຂອງສິນຄ້າເນາະ, ຖືວ່າສິນຄ້າໝົດອາຍຸ ແລ້ວກໍມີການຕິດຕາມເພື່ອບໍ່ໃຫ້ມີການເອົາລັດເອົາປຽບທາງດ້ານລາຄາເນາະ, ຖືວ່າຈັດໝວດຕາມສິນຄ້າໃຫ້ຖືກຕາມລະບຽບການເນາະ. ຢູ່ໃນນີ້ກໍໄດ້ເອົາໃຈໃສ່ເພື່ອວ່າເຮັດແນວໃດເຮັດເນາະ, ທັງເປັນການປຸກລະດົມຊຸກຍູ້ຫົວໜ່ວຍທຸລະກິດ, ທັງເປັນການປົກປ້ອງຜູ້ຊົມໃຊ້ເນາະ, ເພື່ອໃຫ້ໄດ້ປະຕິບັດຖືກຕ້ອງຕາມ ໂດຍສະເພາະແມ່ນດຳລັດ 474 ຂອງນາຍົກເນາະ.